ຫາງເພິ່ນນີ້ ໃສ່ໄມ້ແປ້ນ ໄມ້ເພິ່ນໄມ້ເທຄານຫັ້ນແຫຼະ ແບບບໍ່ເປືອງໄມ້ເລີຍ. ຕັ້ງແລ້ວແລ້ວ ສະໂຄບນີ້ກໍໄດ້. ມາມື້ນີ້ແລ້ວແລ້ວພີ່ນ້ອງ. ອ່າງນັ່ງກໍເປັນຄັນໄດຂຶ້ນເຮືອນເນາະ ຄັນໄດຂຶ້ນມຸງຫຼັງຄາ ມາເຮັດເປັນຫ້າງເລີຍ. ໂດຍ ກັບສະຫວັດດີ ແລະ ສະບາຍດີເດີພີ່ນ້ອງເດີ. ມື້ນີ້ກໍມາພົບກັບບ່າວເກັ່ງຢູ່ທີ່ດິນຈັດສັນຕາມໃຈພີ່ນ້ອງເອີຍ ຢູ່ທາງເຮືອນລຸງພາມີພີ້ແຫຼະ. ມື້ນີ້ພໍດີໄດ້ມາເປີດຄລິບ ກໍເປີດຢູ່ປ່າພີ່ນ້ອງເອີຍ ແປກຫູແປກຕາແດ່ ເພາະວ່າຢູ່ຫັ້ນມັນຊິໄດ້ຍິນສຽງເພິ່ນເຈຍຫັ້ນເຈຍນີ້ເນາະ ມັນນອງ ກໍເລີຍໄດ້ມາເປີດຢູ່ພີ້ ມັນກະຊິມີຮົ່ມແດ່ ກໍຢູ່ໃນແຄມເຮືອນເພິ່ນນີ້ແຫຼະ ເພາະວ່າມັນຊິມີຮົ່ມໄມ້ເພິ່ນຖາງໄວ້ເຊົ່າຮົ່ມ ເຮືອນເພິ່ນເຮັດເຮືອນໃໝ່ຂ້າງໆນີ້ແຫຼະ ກໍເລີຍໄດ້ໂອກາດມາຖ່າຍຢູ່ພີ້ເນາະ ຈັ່ງບໍ່ນອງແດ່. ຫຼັງຈາກທີ່ບໍ່ໄດ້ມາຖ່າຍຄລິບທາງພີ້ດົນແລ້ວພີ່ນ້ອງເອີຍ ມີແຕ່ໄປທາງເຕົາຖ່ານ ເພາະວ່າມີແຕ່ຢູ່ແຕ່ກາງຄືນສ່ວນຫຼາຍກະ ກາງເວັນກໍໄປທາງໃໝ່ ກໍເລີຍມື້ນີ້ໄດ້ໂອກາດຢູ່ເນາະ ກໍເລີຍຊິມາຖ່າຍບັນຍາກາດເບິ່ງທາງເຮືອນລຸງພາມີເພິ່ນແຫຼະພີ່ນ້ອງ ວ່າເພິ່ນເຮັດຮອດໃສແລ້ວ. ຫຼັງຈາກທີ່ຖ່າຍຕັ້ງແຕ່ມື້ກ່ອນ ເພິ່ນກຳລັງຕິດກະໂຫຼຢູ່ຫ້ອງນ້ຳພີ່ນ້ອງ. ມີແຕ່ວ່າບ່າວເກັ່ງຊິພາພີ່ນ້ອງໄປເບິ່ງນຳກັນເນາະ ວ່າຄືບໜ້າຮອດໃສແລ້ວພີ່ນ້ອງ. ເຮືອນຂ້າງໆເພິ່ນກະຕັ້ງເສົາເທຄານໄວ້ແລ້ວພີ່ນ້ອງ ຫຼັງບັກໃຫຍ່ ຕິດກັນເນາະກັບເຮືອນລຸງພາມີ. ເພິ່ນກໍມາເຮັດຕາມຫຼັງ ກະຄືບໜ້າໄປຫຼາຍແລ້ວ. ໜ້າຕາກໍເປ່ຽນໆແດ່ຊ່ວງນີ້ພີ່ນ້ອງເອີຍ ແຕ່ແຫຼ້ດຳໆແດ່ ເສື້ອແຂນຍາວກໍບໍ່ໄດ້ສູ່ໃສ່ເນາະ ເຮັດວຽກຕາກແດດ ໝວກກໍບໍ່ໄດ້ໃສ່. ຕອນນີ້ຊ່າງເພິ່ນກຳລັງສາບຢູ່ທາງໜ້າເຮືອນພີ່ນ້ອງເອີຍ ຊິມືດໆແດ່ເນາະ ເພາະວ່າແດດມື້ນີ້. ເພິ່ນກຳລັງເລີ່ມສາບ ເສົານີ້ກໍເພິ່ນສາບແລ້ວແລ້ວ ເສົານີ້ເຮັດເປັນເສົາໃຫຍ່ເລີຍ ແຫ້ງແລ້ວ. ໂອ້ ມາ ເຂົ້າໄປເບິ່ງນຳຊ່າງນຳກັນ. ໂອ້ຍ ຊັ້ນທີສອງແລ້ວ ຊ່າງເພິ່ນວ່າ. ສະບາຍດີເດີຊ່າງເດີ. ໂອ້ຍ ສະບາຍດີ. ກຳລັງເລີ່ມສາບ. ທາງໜ້າແລ້ວມື້ນີ້ ທາງນີ້ກຳລັງເຮັດຫ້າງເນາະ. ໂດຍ. ຍັງຂ້າງນີ້ບາດນີ້ ຂ້າງນີ້ແລ້ວ ມື້ນີ້ແລ້ວທາງໜ້າ. ມາ ພາພີ່ນ້ອງມາເລາະທາງຫຼັງຊະກ່ອນ ວ່າເພິ່ນເຮັດຮອດໃສແລ້ວ. ທາງນີ້ເພິ່ນກຳລັງເລີ່ມເຮັດຫ້າງ ຕຽມຊິຂຶ້ນສາບຄືກັນ ທາງນີ້ກໍໄດ້. ໄມ້ເພິ່ນມາເຮັດກະໄມ້ແມ່ແປ້ນ ເພິ່ນມາໄວ້ເທຄານເທຫຍັງແຫຼະພີ່ນ້ອງ. ມັນກະທົນຢູ່ ແມ່ນບໍ່ເປືອງໄມ້ເພິ່ນເຮັດ ບໍ່ຈຳເປັນຕ້ອງຫາຊື້ໄມ້ຫຼາຍ. ໄມ້ອັນດຽວໃຊ້ປະໂຫຍດໄດ້ຫຼາຍຢ່າງ. ເພິ່ນກໍໃສ່ແປ້ນປະມານສອງແຜ່ນ ແໜ້ນເລີຍ ຕອກອອກມາແຕ່ໃນ ຕັ້ງຍາວຂຶ້ນແນວນີ້ເລີຍ. ຍ່າງໄປເບິ່ງທາງຂ້າງນັ້ນກ່ອນພີ່ນ້ອງ ເພິ່ນເຮັດຮອດໃສລະ ເພິ່ນສາບໄດ້ແລ້ວບໍ່? ທາງນີ້ກໍຊິເປັນຫຼຸມຫ້ອງນ້ຳ ທາງນີ້ກໍໄດ້. ຊິພາພີ່ນ້ອງມາເບິ່ງທາງນີ້ ທາງຫຼັງກັບທາງຂ້າງນີ້ແມ່ນເພິ່ນທັນໄດ້ສາບ ເພິ່ນເລີ່ມສາບແຕ່ທາງຮົ່ມພີ້ມາກ່ອນ ເພາະວ່າຍາມແລງເຮົາຕ້ອງສາບຂ້າງນັ້ນ ມັນຈັ່ງບໍ່ຮ້ອນ. ແລ້ວແຫຼະພີ່ນ້ອງ ເພິ່ນສາບແລ້ວແລ້ວ ແລ້ວຂ້າງນີ້ແລ້ວ ທາງໃນກໍແລ້ວເບິດແລ້ວ. ທາງໃນນີ້ເພິ່ນສາບແລ້ວແລ້ວ. ມາມື້ນີ້ເພິ່ນໃສ່ບານປະຕູແລ້ວເດ້ພີ່ນ້ອງ ລັອກຄັກແນ່. ມີພວງກຸນແຈພ້ອມ ກຸນແຈເພິ່ນຫ້ອຍໄວ້. ຊິມີປ່ອງທາງລຸ່ມພີ່ນ້ອງ ມີລາຍທາງລຸ່ມ ແຕ່ເຮົາກໍບໍ່ສາມາດສ່ອງເຂົ້າໄປໄດ້. ຊິພາພີ່ນ້ອງໄປເຂົ້າໄປເບິ່ງ. ຕັ້ງແລ້ວແລ້ວ ຊັກໂຄກນີ້ກໍໄດ້. ມາມື້ນີ້ແລ້ວແລ້ວພີ່ນ້ອງ. ໂອ້ ຢາຄັກແນ່ ຕິດຕັ້ງຮຽບຮ້ອຍ ຕຽມພ້ອມ ຕຽມພ້ອມຊິໃຊ້ງານແລ້ວ. ຖ້າແຕ່ເອົາທໍ່ລົງເນາະ ທາງນັ້ນທໍ່ທັນເອົາລົງ ທໍ່ທາງບົນບ່າວເກັ່ງຍ່າງກາຍເຂົ້າມາ ຍັງເປັນຂຸມຢູ່ ເພາະວ່າທັນເອົາລົງ. ເພິ່ນຫາກໍຕິດຕັ້ງຕົວນີ້ແລ້ວ. ທາງຂ້າງນີ້ຈະເປັນຮູເພິ່ນນ້ຳ ໄວ້ໃສ່ນ້ຳຮ້ອນ. ບ່ອນເຮົາອາບນ້ຳຫັ້ນນະພີ່ນ້ອງ ເປັນນ້ຳຮ້ອນນ້ຳອຸ່ນ ທີ່ເປັນແທ່ງນ້ຳ ທໍ່ນ້ຳເຮົາຕໍ່ມັນຢາກແທ່ງລະອໍນີ້ ແລ້ວເພິ່ນກໍຊິຕໍ່ບົວຂຶ້ນໃສ່ຢູ່ເທິງ ພໍດີວິດຫົວ ພໍດີອາບໄດ້. ມັນປິດມັນກ່ອນ ງາມແລ້ວພີ່ນ້ອງ. ຕົວນີ້ເປັນບ່ອນນັ່ງເນາະ ກວ້າງຄັກອີ່ຫຼີ ໃສ່ແລ້ວກໍໄດ້ ຍັງກວ້າງຢູ່. ນີ້ຊິເປັນອັນກົດ ຕຽມແຕ່ນ້ຳ ແທ່ງນ້ຳກັບໃສ່ທໍ່ນ້ຳທາງນອກພຸ້ນເນາະ ມາໃສ່ໃນຂຸມຫັ້ນ ຊິໃສ່ໄດ້ເລີຍ. ຕິດຕັ້ງແລ້ວແລ້ວ. ລາຍຫີນອ່ອນ ພາພີ່ນ້ອງມາເບິ່ງມື້ນັ້ນ ຫຼັງຈາກທີ່ບໍ່ໄດ້ຖ່າຍຫຼາຍມື້ເນາະ ມາຖ່າຍມື້ກ່ອນກັນ ຕັ້ງແຕ່ມາແຕ່ບ້ານພີ່ນ້ອງ ກໍຜ່ານມາ 3-4 ມື້ແລ້ວ. ມາເບິ່ງບາດນີ້ເພິ່ນໃສ່ບານປະຕູ ແລ້ວກະຕິດຕັ້ງຫົວຊັກໂຄກແລ້ວແລ້ວ ຄືບໜ້າໄປຫຼາຍແລ້ວ. ນີ້ຊິເປັນທາງໃນ ທາງໃນແມ່ນເພິ່ນສາບແລ້ວໝົດແລ້ວ ຍັງແຕ່ທາງນອກ ເພິ່ນກຳລັງເລີ່ມສາບທາງໜ້າມື້ນີ້. ທາງນີ້ກໍຄືກັນພີ່ນ້ອງ ຫ້າງເພິ່ນນີ້ ເພິ່ນໃສ່ໄມ້ແປ້ນ ໄມ້ເພິ່ນໄມ້ເທຄານຫັ້ນແຫຼະ ແບບບໍ່ເປືອງໄມ້ເລີຍ. ປະຢັດໄມ້ ປະຢັດງົບໄປຫຼາຍເຕີບ ໃຊ້ໄມ້ແປ້ນເປັນເສົາເລີຍ. ເບິ່ງຊິກວຍໃຫ້ພີ່ນ້ອງເບິ່ງ ມັນກໍໜຽວເດ້ ກວຍຈົນບໍ່ຕີ ແລ້ວແລ້ວຕອນນີ້. ສາບໄປແລ້ວ ຕັ້ງແຕ່ເພິ່ນກຳລັງເລີ່ມສາບທາງໜ້າດຽວນີ້. ເສົາເພິ່ນທັນໄດ້ໂບກທາງນັ້ນ ເພິ່ນຫາກະໂບກທາງນີ້ແລ້ວ. ມັນກະເຮັດຢູ່ວ່າມັນຮົ່ມກ່ອນ ເພາະວ່າມັນຮ້ອນ. ທາງໜ້າມັນຊິມີບ່ອນເງີບ ເຮົາຕໍ່ເຮືອນອອກມາແລ້ວມັນຊິຮົ່ມ. ຊິຕົກຊິແລງໆ ເຮົາຈຶ່ງເຮັດໃນຂ້າງນີ້ ເພາະວ່າຕ ຕາເວັນຊິຕົກໄປທາງພຸ້ນເນາະ ຕາເວັນຊິຕົກໄປພຸ້ນ ແລ້ວມັນຊິຫົ່ມທາງພີ້. ເພິ່ນມີແຕ່ຕຽມຕັ້ງຫ້າງໄວ້. ໃຄແຕ່ຢູ່ໃນຮົ່ມເນາະ ຊ່າງເນາະ ໃຄແຕ່ຢູ່ໃນຮົ່ມ. ຕອນນີ້ກໍເປັນເວລາປະມານ 11 ໂມງປາຍແລ້ວ ແຕ່ຊ່າງເພິ່ນວ່າຢຸດບໍ່ໄດ້ ຕ້ອງ ມັນຊິແຫ້ງປະ ໄດ້ຂັດໃຫ້ມັນແລ້ວ ມັນແຫ້ງ ມັນຊິຂັດບໍ່ໄດ້. ເອົາໄອ້ແຫຼມມັນໜ້ອຍ. ອັນນີ້ຊິເປັນຊາຍພີ່ນ້ອງ ສອງສາມກອງ ຫີນກໍມີ ແຕ່ວ່າມັນຊິຖົມຢູ່ກັບໂຕນັ້ນນະ ເພາະວ່າລົດເພິ່ນລົ້ມຂຸມ ມັນກໍເລີຍໄດ້ຖອກປົນກັນເລີຍ ເພາະວ່າເຮົາສັ່ງມາເປັນລົດຫີນກັບຊາຍລົດດຽວກັນ ຄົນລະເຄິ່ງລົດ ລົດໃຫຍ່ເນາະ ມັນກໍຊິໄດ້ຫຼາຍ ແລະມັນມາຕົກຂຸມບ່ອນເຮົາຂຸດຕໍ່ອອກຊ່ວງແຕ່ກ່ອນພຸ້ນແຫຼະ ມັນກໍເລີຍຖອກປົນກັນເລີຍ ເພາະວ່າລົດເພິ່ນຂຶ້ນບໍ່ໄດ້. ເຮືອນຂ້າງໆ ມັນກະເທຄານແລ້ວແຫຼະພີ່ນ້ອງ ເຮືອນໃກ້ໆ. ມັນກຳລັງບັກໃຫຍ່. ປູນມັນບໍ່ໄດ້ຕິດບໍ່ກັບແກ້ວນີ້? ກັບກະຈົກແກ້ວນີ້ບໍ່ຕິດບໍ່? ຕິດ. ເປັນອ່ອງ ນ້ຳລະລາຍບໍ່? ໄວ້ຄັນໝໍເລີຍຄັດອອກ. ນີ້ກຳລັງຂີດຫຼ່ຽມມັນ. ໃສ່ຫົກກ້ອນແຕ່ລະປ່ອງ ປ່ອງລະຫົກ ແລ້ວແຕ່ເຮົາຊິມັກນະ ຕາມເຈົ້າຂອງເຮືອນ ໃສ່ຫົກປ່ອງ. ເລື່ອງບານປະຕູ ມັນຕ້ອງອຽມ. ຫ້າງນັ່ງກໍເປັນຄັນໄດຂຶ້ນເຮືອນເນາະ ຄັນໄດຂຶ້ນມຸງຫຼັງຄາ ມາເຮັດເປັນຫ້າງເລີຍ. ເພິ່ນກຳລັງຂັນກອບມັນ. ດິນຊາຍນີ້ກໍຍັງຫຼາຍເຕີບພີ່ນ້ອງເອີຍ ເພື່ອປູກະຫຼອກກະໂຫຼ ໂຕນີ້ຊິເປັນຊາຍລະອຽດ ມັນຊິເປັນຊາຍລະອຽດ ມັນກໍຊິບໍ່ໄດ້ຮ່ອນຫຼາຍປານໃດ ຊິບໍ່ໄດ້ຮ່ອນ. ໂຕນີ້ຊິເປັນຊາຍລະອຽດເນາະ ມີຫີນປົນນຳ. ຊື້ຕັ້ງແຕ່ຊ່ວງກໍ່ພຸ້ນແຫຼະ ມັນກະຊິພໍຢູ່ດອກເນາະ. ນີ້ຊິເປັນບລັອກເຮັດເຮືອນ ເຫຼືອບໍ່ຫຼາຍພີ່ນ້ອງ ເຫຼືອໜ້ອຍດຽວ ມັນກິນຫຼາຍ ພໍດີເປະໆເລີຍ ມັນກະເຫຼືອບໍ່ຫຼາຍ. ແລ້ວກະເຫຼືອທາງພຸ້ນອີກໜ້ອຍໜຶ່ງ ເພາະວ່າທາງເຮືອນໃຜບໍ່ໄດ້ກໍ່ພີ່ນ້ອງ ເພາະວ່າຈົ່ງໄວ້ຫ້ອງໜຶ່ງທາງຫຼັງ ເພິ່ນເອົາໄວ້ໃສ່ຝາສະຫຼາ ໃສ່ຫຍັງ ເວລາເຮົາປຸງຕົ້ມແບບໃສ່ແກັສ ຫຼືວ່າໃສ່ເຕົາ ມັນກະຊິບໍ່ດຳເນາະ ມັນຊິອອກຫານຄວັນ ມັນຂີ້ໄລ່ມາພໍດີເລີຍ. ໂອ້ ຕາມັນກຳລັງຂີດຂອບເນາະ ກຳລັງຂັນຂອບ ໃຫ້ມັນເປັນຫຼ່ຽມເປັນລາຍ. ຄືຊິແລ້ວມື້ນີ້ ທາງໜ້າກະ ຢ້ານຄາບແລງ ຢ້ານໄດ້ຕໍ່ທາງຂ້າງນັ້ນຢູ່ພີ່ນ້ອງ. ມັນກະຢູ່ທາງໜ້ານີ້ ມັນກະຊິບໍ່ຮ້ອນປານໃດ ເພິ່ນກະຄ່ອຍເຮັດໄປ ຕີເພນແລ້ວກະບ່າຍໂມງເນາະ 11 ໂມງລະ. ທາງບ້ານເຮົາກະ ຍາຄູເພິ່ນສັນເຂົ້າລະ ເພິ່ນບໍ່ທັນໄດ້ຢຸດ ເພາະວ່າຢຸດບໍ່ໄດ້ ປູນມັນຊິແຂງໃນທາງລຸ່ມ ເພິ່ນກໍຈຳເປັນຕ້ອງສາບກ່ອນ ຂັດກ່ອນ. ອັນນີ້ກໍມາອັບເດດໃຫ້ພີ່ນ້ອງເບິ່ງ ຫຼັງຈາກທີ່ບໍ່ໄດ້ອັບເດດຫຼາຍມື້ແລ້ວເນາະ. ໄປທາງອື່ນ ບ່າວເກັ່ງກັບນ້ອງລາຕີກໍມື້ວານນີ້ກໍພາກັນໄປທາງເຕົາຖ່ານພຸ້ນແຫຼະ ເຮັດວຽກທາງນັ້ນມື້ວານນີ້. ມື້ນີ້ກໍເລີຍໄດ້ໂອກາດພາກັນມາທາງພີ້ ກໍເລີຍໄດ້ໂອກາດມາອັບເດດໃຫ້ພີ່ນ້ອງເບິ່ງ. ເປັນຈັ່ງໃດກະຄລິບນີ້ ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງ. ຝາກເປັນກຳລັງໃຈຮັບຊົມ ກົດໄລກົດແຊໃຫ້ບ່າວເກັ່ງແດ່ເດີ. ສຳລັບຄລິບນີ້ ບ່າວເກັ່ງກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.